ສະບາຍດີໝົດທຸກຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງຊັບສິນແຟມິລີເນາະ. ດຽວມື້ນີ້ເຮົາກໍຈະມາປັ້ນພອດຕໍ່ຈາກອີພີທີ 1 ເປັນອີພີທີ 2 ເນາະ. ດຽວເຮົາຈະເລືອກສະກຸນເງິນໃນການເທຣດເລີຍເນາະ. ສຳລັບໂຕນີ້ກະຄ່ອນຂ້າງວ່າກະງາມຢູ່ເນາະ, ກະງາມຢູ່. ດຽວເຮົາມາລອງເທຣດໂຕນີ້ກ່ອນກໍໄດ້ເນາະ. ໂອເຄ ເປັນແບບນີ້ເຮົາຕ້ອງຂາຍລົງມາເລີຍເນາະ, ເຮົາຂາຍລົງມາໃນຈັງຫວະນີ້ ເຊິ່ງມາລຸ້ນເບິ່ງວ່າໄມ້ທຳອິດນີ້ເຮົາຊິໄດ້ຫຼືບໍ່. ຖ້າວ່າບໍ່ໄດ້ ມັນຂ້ອຍກໍຈະໄດ້ທຳການຄູນເງິນເນາະ, ຈາກ 2 ກໍເປັນ 5 ແລະ ຈາກ 5 ກໍເປັນ 10 ຈາກ 10 ກໍເປັນ 20 ລວມກັນເປັນສີ່ໄມ້ເນາະ. ຖ້າວ່າຂ້ອຍພາດໝົດສີ່ໄມ້ ແມ່ນຂ້ອຍຈະຢຸດເນາະ, ແຕ່ວ່າຂ້ອຍຈະເນັ້ນແບບບໍ່ໃຫ້ພາດເກີນສີ່ໄມ້ນີ້ແຫຼະເນາະ. ຖ້າວ່າເກີນນີ້ແມ່ນຕິດລົບແນ່ນອນເລີຍເນາະ. ດຽວມາເບິ່ງນຳກັນເນາະ, ອໍເດີທຳອິດເຮົາເສຍໄປ ດຽວເຮົາກໍທຳບວກເງິນກ່ອນເນາະ ບັດນີ້ເນາະ. ໃນເມື່ອເຮົາເສຍແລ້ວ ເຮົາກໍຄູນເງິນໄປເລີຍ ເປັນ 5 ເດີ ບັດນີ້ເດີ ຢູ່ດ້ານລຸ່ມນີ້. ອັນນີ້ແມ່ນສະກຸນເງິນເນາະ, ຈະມີຫຼາກຫຼາຍ ຈະເປັນສະກຸນເງິນຄຣິບໂຕ ສິນຄ້າຕ່າງໆ ແລະ ຫຼາກຫຼາຍເນາະ. ມັນຫຼາຍຮ້ອຍຢູ່ເນາະ, ຫຼາຍຮ້ອຍ. ມັນຈະເປີດອີງຕາມ ບາງມື້ກະຫຼາຍ ບາງມື້ກະບໍ່ຫຼາຍເນາະ. ສຳລັບຜົນຕອບແທນກະຢູ່ທີ່ 93 ເນາະ, ຂ້ອຍຈະເລືອກ ອັນນີ້ຈະເປັນອີເທີຣຽມເນາະ. ໂຕນີ້ກະຖືວ່າງາມຢູ່ເດ້, ໂຕນີ້ຕະຫຼາດນີ້ກະກຳລັງງາມເລີຍ. ດຽວເຮົາຖ້າຈັງຫວະນີ້ ເຮົາກະຊິກຽມອີກເນາະ. ໂອເຄ ຂາຍລົງມາ 5 ຫຼຽນເນາະ, 5 ຫຼຽນເລີຍ. ດຽວມາເບິ່ງວ່າມັນຊິເປັນຈັ່ງໃດເນາະ. ຕອນນີ້ສຽງກະວົນໆແດ່ເນາະ, ເພາະວ່າສຽງລົດ ສຽງເສັ້ນທາງຫຍັງກະມາເນາະ. ເປັນອີພີທີ 2 ມາລຸ້ນເບິ່ງນຳກັນເດີ. ອີພີນີ້ກະຄິດວ່າໜ້າຈະໄດ້ເນາະ ອີພີນີ້ ເພາະວ່າມັນລົງມາງາມໆເລີຍແຫຼະ. ດຽວມາລຸ້ນເບິ່ງເດີ. ຕອນນີ້ຖ້າວ່າເຮົາບໍ່ໄດ້ ເຮົາກະຖືວ່າໂອເຄ ວິນເນາະ, ຖືວ່າໄດ້ຢູ່ເນາະ. ໃນເມື່ອເຮົາໄດ້ ເຮົາກະປັບເງິນລົງມາອີກເປັນ 2 ຄືເກົ່າ. ເປົ້າໝາຍຂອງເຮົາ 5 ເປີເຊັນ, 5 ເປີເຊັນຂອງພອດກະປະມານ 5 ຫຼຽນນີ້ແຫຼະເນາະ, 5 ຫຼຽນ. ເບິ່ງໂຕໃໝ່ອີກ ຈະເປັນຄຣິບໂຕເນາະ ໂຕນີ້. ເບິ່ງໂຕໃດເນາະ. ສຳລັບການເທຣດນີ້ ເຮົາສາມາດເລືອກໂຕໃດກໍໄດ້, ຖ້າຕະຫຼາດງາມໆຈຶ່ງອອກກໍໄດ້ເນາະ, ບໍ່ຈຳເປັນຕ້ອງຈ້ອງມອງແຕ່ອັນດຽວເນາະ. ເຮົາສາມາດໄປເບິ່ງໂຕໃດງາມ ເຮົາກໍເລືອກໄປເທຣດໂຕນັ້ນ, ໂຕໃດຂີ້ຮ້າຍເຮົາກໍບໍ່ໃສ່ ບໍ່ເອົາກໍໄດ້ເນາະ. ອັນນີ້ກໍເປັນບິດຄອຍເນາະ, ບິດຄອຍມັນໃຫ້ແຕ່ 73 ເປີເຊັນເນາະ ສຳລັບຕອນນີ້. ດຽວມາລຸ້ນເບິ່ງນຳກັນອີກວ່າມັນຊິເປັນຈັ່ງໃດ. ເອົາໂຕໃໝ່ເນາະ, ຂ້ອຍມັກໂຕເປີເຊັນສູງໆນີ້, ເປີເຊັນມັນໜ້ອຍ ມັນຜົນຕອບແທນມັນໜ້ອຍເກີນໄປຫັ້ນນະ. ເຮົາຕ້ອງເລືອກເອົາໂຕມັນສູງໆແດ່. ໂຕນີ້ນີ້ 90 ກະຍັງດີຢູ່ເນາະ 90. ດຽວຖ້າມັນຫຍໍ້ຂຶ້ນໜ້ອຍໜຶ່ງ ໂຕໃໝ່ກ່ອນບາດໜຶ່ງ. ຄຣິບໂຕນີ້ແຫຼະ ມັກຄຣິບໂຕ, ແຕ່ກ່ອນກໍເຄີຍເທຣດແຕ່ຄຣິບໂຕ. ໂອເຄ ໂຕນີ້ກໍໄດ້ເນາະ, ໂຕນີ້ກໍໄດ້, ຖືວ່າກຳລັງເປັນເທຣນຂາລົງງາມໆເລີຍ. ດຽວເຮົາຈະກຽມອອກຈັງຫວະທີ່ວ່າມັນເໝາະໆເນາະ. ໂດຍລວມແລ້ວກະຖືວ່າງາມຢູ່, ຕະຫຼາດຊ່ຳນີ້ຖືວ່າໂອເຄເນາະ, ຂາຍລົງມາເລີຍເນາະ. ດຽວມາລຸ້ນເບິ່ງນຳກັນເດີ ອໍເດີນີ້ວ່າມັນຊິເປັນຈັ່ງໃດເນາະ. ຖ້າວ່າໄດ້ກະຮອດເປົ້າ, ຖ້າວ່າເສຍເຮົາກະທຳການຄູນເງິນອີກບາດໜຶ່ງ, ກະຄັນໄດ້ກະຮອດເປົ້າເນາະ. ໂອເຄເນາະ, ດຽວມາເບິ່ງເນາະ, ເປັນອີພີທີ 2 ເນາະ. ສຳລັບຜູ້ໃດທີ່ວ່າມັກຮັກໃນການລົງທຶນ ກໍສາມາດສຶກສາເປັນບົດຮຽນເນາະ, ເປັນບົດຮຽນ. ສຳລັບຄລິບນີ້ແມ່ນຂ້ອຍບໍ່ໄດ້ອະທິບາຍເລິກວ່າເຫດຜົນໃດຂ້ອຍຈຶ່ງຊື້ຈຶ່ງຂາຍເນາະ, ຖືວ່າວິນມາຮອດເປົ້າເລີຍເນາະ. ຄລິບນີ້ກໍຊິໄດ້ຈົບພຽງສ່ຳນີ້ກ່ອນເດີ. ບາຍບາຍເດີທຸກຄົນເດີ.